ຕູອັນນີ້ ບໍ່ໃຫ້ມັນມີປ່ອງລົມເຂົ້າມາ. ຄົນກໍຈະເບິ່ງຍາກ. ດຳ ດຳ ປິດເລີຍເດ້. ຄືວ່າເດີເນາະ. ມັນຫຼາຍດຳ ປິດໄປແລ້ວນີ້. ໂອ້ ສຸດໆ ປິດສະວິດ. ອັນນີ້ທຳມະຊາດ. ອັນນີ້ແມ່ນອາຈານທີ່ເຮົາພວກເຈົ້າເບິ່ງຢູ່ໃນກິດຈະກຳ ຫົວຂໍ້ການໃຊ້ແຫ້ງອັນນີ້. ຫຼັງຈາກນັ້ນຈຶ່ງຄ່ອຍແມ່ນຂອງພວກເຈົ້າຕໍ່ໄປນີ້. ຫຼັງຈາກອາຈານແລ້ວ ເຮົາກໍໄປຕໍ່ຂອງພວກເຈົ້າ. ເພາະນັກອັນທົດລອງນີ້ເພິ່ນຈະບໍ່ໃຫ້ນັ່ງຕັ້ງເປັນເດັດຂາດ. ນັກຮຽນນັ່ງ ເພິ່ນວ່າຄົນຂີ້ຄ້ານ ເຂົາເຈົ້າຕີລາຄາແນວນັ້ນກໍ ຂີ້ຄ້ານມັກງ່າຍ ແລ້ວກໍຄວາມຮູ້ບໍ່ກວ້າງ. ເອົາ ສັງເກດເບິ່ງບາດນີ້ ມີຫຍັງຢູ່ໃນ ມີຫຍັງຢູ່ໃນນີ້ ມີບໍ່? ອາຍນ້ຳ. ມີຫຍັງຕິດຢູ່ໃນຫັ້ນ? ອາຍນ້ຳ. ຈັບກໍໄດ້ ແຕ່ວ່າມັນຮ້ອນດຽວນີ້ ເອົາອອກໄປ. ຂະໜາດແບບນີ້ຍັງອຸ່ນ. ເອົາ ແຕ່ລະຄົນອອກມາເບິ່ງໂລດ ເພາະວ່າຈະສັງເກດໃສ່ເປັນບົດສະຫຼຸບຂອງຕົນເອງເດ້. ໂອ້ຍ ຕັ້ງໄດ້ນະ. ໃສ່ບົດສະຫຼຸບຂອງຕົນເອງເດ້ ເຮັດເອົາໃຜເອົາລາວ ບໍ່ໄດ້ວ່າກາຍກັນ. ຜູ້ໃດກາຍນີ້ຢ່າວ່າເດີ ອາຈານຕັດຄະແນນເລີຍດ່ວນ. ຖ້າບໍ່ໝັ້ນໃຈກໍລືມ. ຍັງນະ. ວ່າມີຫຍັງຢູ່ໃນ ມີບໍ່ ເຫັນບໍ່? ເປັນ ມີຫຍັງຄ້າງຢູ່ໃນ ມີບໍ່? ມີ ມີ ອັນດຳໆ ນີ້ ເພາະວ່າແມ່ນຄວັນໄຟມັນຕິດຢູ່ທາງນອກນີ້ ທາງໃນບໍ່ໄດ້ມີເດ້. ທາງໃນບໍ່ໄດ້ດຳເດ້ ໄດ້ດຳແຕ່ທາງນອກຊື່ໆ. ບໍ່ເຫັນຫຍັງເລີຍອາຈານ. ເອົາ ພວກເຈົ້າສັງເກດເຫັນຫຍັງຢູ່ໃນຫັ້ນ? ອາຍນ້ຳ. ລອງອ່ານເບິ່ງຫົວຂໍ້ມັນດູ ເພິ່ນເວົ້າເຖິງຫຍັງ? ການລະເຫີຍແຫ້ງ ແຫ້ງແທ້ບໍ່ ຫຼືບໍ່ແຫ້ງ? ຍັງບໍ່ແຫ້ງເທື່ອ. ຍັງຢູ່ບ່ອນໃດມັນບໍ່ແຫ້ງ? ມັນຕິດຄ້າງຢູ່. ແລ້ວມັນເຫຼືອຫຍັງຕິດຢູ່ຄ້າງ? ເຫຼືອຫຍັງຕິດຢູ່ຄ້າງ ມີບໍ່? ບໍ່ມີແມ່ນບໍ່? ຖ້າບໍ່ມີ ອັນນີ້ເພິ່ນເອີ້ນວ່າທາດຫຍັງ? ທາດດຽວ. ເພິ່ນເອີ້ນວ່າທາດຫຍັງ? ອ່ານເບິ່ງໃນປຶ້ມຈຶ່ງຄ່ອຍຕອບ. ທາດນັ້ນ ທາດລະ ຖ້າວ່າການລະເຫີຍແຫ້ງນີ້ບໍ່ມີຫຍັງເຫຼືອຢູ່ ເພິ່ນເອີ້ນວ່າທາດຫຍັງ? ຕອບໃຫ້ອາຈານຟັງ. ແລ້ວກໍພວກ ບໍ່ແມ່ນຕອບໃຫ້ອາຈານຟັງດອກ ໃຫ້ພວກເຈົ້າເຮັດບົດສະຫຼຸບຂອງພວກເຈົ້າມາໃຫ້ອາຈານ. ເພາະວ່າຜົນການທົດລອງມັນມາຕອບໃສ່ຢູ່ບ່ອນນີ້ເດ້ ແມ່ນບໍ່? ຫຼັງຈາກນັ້ນ